ທ້າວມືດໄດ້ເວົ້າອອກມາເຕັມປາກເລີຍພີ່ນ້ອງ, ໜຶ່ງໃນຫ້າຄົນທີ່ວ່າລອດອອກມາຈາກຖ້ຳເນາະ, ເພິ່ນໄດ້ເວົ້າເຕັມປາກວ່າ ເຂົ້າໄປຫາຄຳຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງພີ່ນ້ອງ, ທີ່ວ່າມັນເປັນຂ່າວກັນນີ້ ບໍ່ແມ່ນຕັ້ງແຕ່ຄັ້ງດຽວ, ນີ້ຄືເປັນຄັ້ງທີເຈັດ, ສະແດງວ່າເພິ່ນເຂົ້າໄປເຈັດເທື່ອແລ້ວ. ເທື່ອທີເຈັດນີ້ເປັນເທື່ອທີ່ວ່າຕິດຖ້ຳ ຢູ່ໃນຖ້ຳນັ້ນ ຖືວ່າເພິ່ນລົງໂທດເນາະ, ບ່າວໄຊກໍເພິ່ນລົງໂທດ ຖືວ່າໂຊກຊວຍວ່າຊັ້ນຊະ, ໂຊກຊວຍ ແລ້ວກໍຜີຂາຍໜ້າເຮັດໃຫ້ຄົນຮູ້ເບິດ. ອອກມາຕັ້ງແຕ່ຖ້ຳທີແລກກໍວ່າໄປຫາໂຕເຈຍແມ່ນບໍ່ລະພີ່ນ້ອງ, ໄປຫາເຈຍ ສຸດທ້າຍແລ້ວກໍເປັນຈັ່ງໃດວະນີ້ ຍອມຮັບເບິດທຸກຢ່າງ ວ່າໄປຫາຄຳ, ຖ້າວ່າຍອມຮັບແຕ່ແລກກໍບໍ່ເປັນເລື່ອງເປັນລາວເນາະພີ່ນ້ອງເນາະ. ແຕ່ວ່າທ້າວມືດໄດ້ອອກມາເວົ້າເອງເນາະ, ເພາະວ່າທັງສີ່ຄົນຫັ້ນ ຕອນນີ້ພໍ່ແມ່ທັງສີ່ຄົນໂທເວົ້າ ໂທຫາພໍ່ແມ່ ທັງແມ່ທ້າວມືດວ່າຊັ້ນຊະ ວ່າທ້າວມືດນີ້ໄປເວົ້າໃຫ້ເສຍໆຫາຍໆ ຕຳຫຼວດຈົນມາເຮືອນ. ຖ້າວ່າມັນເປັນແບບນັ້ນ ຕຳຫຼວດກໍຊິຈັບຫັ້ນແຫຼະ. ບ່າວໄຊຄິດວ່າ ກໍວ່າທ້າວມືດຊິເປີດໂປງເປີດເຜີຍ ສຳລັບບ່າວໄຊນີ້ ໃນມຸມມອງຂອງບ່າວໄຊໄດ໋ ຕາມທີ່ວ່າທ້າວມືດເພິ່ນເວົ້າມາເນາະ. ແລ້ວບ່າວໄຊຊິໃຫ້ຟັງຄລິບເດີພີ່ນ້ອງເດີ, ຟັງຄລິບຕອນທ້າຍວ່າເຂົ້າໄປຫາຈັກເທື່ອແລ້ວ. ຟັງນຳກັນໄປ ແລ້ວກໍບ່າວໄຊຊິໃຫ້ຟັງຄລິບຂອງທ້າວມືດເພິ່ນເວົ້າກັບປາກເພິ່ນ ວ່າເພິ່ນໄປເອົາຈັກເທື່ອເນາະ. ແຕ່ວ່າເພິ່ນເວົ້າມາແມ່ນຫົກເທື່ອ ຫົກເທື່ອ, ເທື່ອທີເຈັດນີ້ແມ່ນຕິດຖ້ຳວ່າຊັ້ນຊະ. ໃນຫົກເທື່ອແມ່ນເຂົ້າໄປແລ້ວກໍອອກມາໄດ້ ເຂົ້າໄປແລ້ວກໍອອກມາໄດ້, ເຄີຍເຂົ້າໄປຫຼາຍເທື່ອແລ້ວ. ແຕ່ວ່າມັນເປັນເລື່ອງນັ້ນກັນນັ້ນ ກໍຄືທັງສີ່ຄົນວ່າຊັ້ນຊະ ອອກມາແລ້ວນະ ບໍ່ແບ່ງຄຳໃຫ້ກັນນະ. ສຳລັບບ່າວໄຊຄິດນີ້ກໍແບບໂຈນໄປປຸ້ນແມ່ນບໍ່ລະ? ໂຈນໄປປຸ້ນແລ້ວ ບັດນີ້ແບ່ງກັນບໍ່ໄດ້ ບໍ່ທໍ່ກັນວ່າຊັ້ນຊະ. ເພາະວ່າຕາມທີ່ວ່າຟັງເຫດການຕັ້ງແຕ່ຄັ້ງແລກນີ້ ທ້າວມືດເພິ່ນວ່າເພິ່ນໄປຫາຜູ້ດຽວ ບໍ່ໄດ້ເຂົ້າກັນກັບໝູ່. ບັດນີ້ພວກທັງສີ່ຄົນນັ້ນອອກມາກໍຊິວ່າບໍ່ໃຫ້ມັນດອກເວີຍ, ເພາະວ່າຈັ່ງໃດກໍມືດກໍມັນຫາຜູ້ດຽວມັນ, ເຮົາຫາເຂົ້າກັນທັງສີ່ຄົນ, ເຮົາໄລ່ມາກໍບໍ່ຕ້ອງສົນໃຈກັບມັນວ່າຊັ້ນຊະ. ບັດບໍ່ໃຫ້ມືດເນາະ, ບັດມືດກໍຄຽດຕິ, ບັດນີ້ໄປບໍ່ໄດ້ພໍດີຄືແຕ່ກີ້. ສົມມຸດວ່າ ສຳລັບນີ້ມຸມມອງຂອງບ່າວໄຊຄິດເນາະ, ມືດບໍ່ໄດ້ ມືດຊິເປີດໂປງເບິດບາດນີ້. ວ່າທັງສີ່ຄົນນັ້ນຖືຖົງຄຳອອກມາ, ກຳລັງທີ່ວ່າເຮົາເຮັດຄລິບຜ່ານໆມາຫັ້ນນະ ວ່າຖືຖົງຄຳອອກມາ, ມືດກໍຊິເປີດເຜີຍແລ້ວ. ຄັນວ່າມືດບໍ່ໄດ້ ຈັ່ງໃດ ຄັນວ່າມັນບໍ່ໄດ້ກໍບໍ່ໄດ້ນຳກັນ, ມືດຊິວ່າຈັ່ງຊີ້ແຫຼະ. ຕິດຖ້ຳຍັງບໍ່ພໍເນາະພີ່ນ້ອງເນາະ, ຖ້າວ່າເພິ່ນສືບສວນດີໆເນາະ ກໍບາງເທື່ອກໍ ຄັນຕິດຄຸກກໍຕິດນຳກັນເບິດ, ມືດກໍຊິວ່າຈັ່ງຊີ້ແຫຼະ, ມືດມີຫຼັກຖານເບິດ. ຕອນນີ້ໄດ໋ ເຫດການເປັນແບບນີ້. ແຕ່ວ່າສຳລັບບ່າວໄຊຄິດເນາະ ກໍຊິແບບນັ້ນເດ້ພີ່ນ້ອງ, ເພາະວ່າເຂົ້າໄປຫາທັງຫົກເທື່ອເນາະ, ເທື່ອທີເຈັດນີ້ກໍບາງເທື່ອກໍເພິ່ນກໍຊິລົງໂທດຫັ້ນແຫຼະ, ມັນຊ່ວງຟ້າຝົນກໍຍັງເຂົ້າມາວ່າຊັ້ນຊະ. ຜີເຈົ້າທີ່ເຈົ້າທາງກໍວ່າ ໂອ້ ໃຫ້ໄປແລ້ວ ສະນັ້ນຍັງບໍ່ພໍອີກຢູ່ບໍ່? ເບິ່ງມັນມາຊິເຮັດມັນຄັກໆ ເບິ່ງນະ ຊິວ່າຕິເນາະ. ກໍມານ້ຳຖ້ວມສັບພັນຊະ, ນ້ຳຖ້ວມຂຶ້ນຢ່າງກະທັນຫັນ, ຝົນຕົກອອກບໍ່ໄດ້ບາດນີ້. ເປັນຂ່າວກັນ ເປັນຂ່າວກັນຈົນວ່າກູ້ໄພມາຊ່ອຍ, ບັດສຸດທ້າຍອອກມາໄດ້ ມາຂາຍໜ້າກັນພີ່ນ້ອງ. ບັດນີ້ທຳອິດວ່າຫາເຈຍ ໄປຫາເຈຍ, ເຈຍນີ້ຕັດອອກໄປແລ້ວເນາະ. ຄິດວ່າຊິເອົາເຈຍມາວາງຄຳ ມັນປິດບໍ່ໄດ້ຕິລະ, ເຈຍກັບຄຳມັນໂດຄົນລະຢ່າງ, ເຈຍຢູ່ເທິງພຸ້ນ, ເຈຍມັນຊິມີຄ່າອີຫຍັງ ແມ່ນບໍ່ລະ? ມັນຊິແພງທໍ່ຄຳຊະ, ມັນມາສູ້ຄຳບໍ່ໄດ້. ບໍ່ມີຜູ້ໃດດອກຊິຄ້ານເຂົ້າໄປຫາເຈຍແບບນັ້ນ ແມ່ນບໍ່ພີ່ນ້ອງ? ບັດນີ້ຫຼັງຈາກທີ່ອອກມາແລ້ວ ມືດວ່າ ຄັນວ່າຢາກມີເລື່ອງມີລາວກັນ ສົມມຸດວ່າຫັ້ນນະ, ຄັນທັງສີ່ຄົນຊິເອົາຜິດວ່າມືດຫາເລື່ອງ, ມືດກໍວ່າມີຫຼັກຖານ ບາດນີ້ ມີຫຼັກຖານ ມີຫຼັກຖານພິຍານເບິດ ທີ່ວ່າໄປເອົາຄຳວ່າຊັ້ນຊະ. ແຕ່ວ່າຟັງເວົ້າເນາະ ເພາະວ່າທັງແມ່ທັງສີ່ຄົນກໍວ່າເອົາຄຳໄລ່ສ່ຳກັນກັບໜ່ວຍໄຂ່ເປັດນີ້ວ່າໄປສົ່ງແລ້ວຫັ້ນຕິ, ສະແດງວ່າເອົາມາອີ່ຫຼີລະຄຳ. ສຳລັບບ່າວໄຊຄື ບ່າວໄຊວ່າຫຼາຍ ເພິ່ນເອົາມາອີ່ຫຼີເນາະພີ່ນ້ອງເນາະ. ພີ່ນ້ອງຄືມີຄວາມຄິດເຫັນວ່າແນວໃດ ຄືກັນກັບບ່າວໄຊບໍ່? ບ່າວໄຊເຊື່ອວ່າຕອນທີ່ເພິ່ນອອກມາຈາກຖ້ຳທັງສີ່ຄົນນີ້ນະ ເພິ່ນໜ້າຊິເອົາຄຳອອກມານຳ, ຄຳທີ່ວ່າຖືອອກມານຳສອງຖົງທີ່ວ່າເວົ້າກັນນະ, ແນ່ນອນວ່າຕ້ອງມີຄຳຂອງທ້າວມືດນຳ, ຈັ່ງວ່າທ້າວມືດດຸເດືອດຕອນນີ້ເນາະ, ທ້າວມືດເວົ້າອອກມາເວົ້າວ່າຊັ້ນຊະ ອົດບໍ່ໄດ້, ເພາະວ່າຄິດວ່າຊິມີເງິນມີຄຳຄືເຂົາວ່າຊັ້ນຊະ. ແຕ່ວ່າສຸດທ້າຍເຂົາກໍບໍ່ແບ່ງໃຫ້ຊ້ຳເນາະ, ຄັນວ່າແບ່ງໃຫ້ຊ້ຳແລ້ວ ຕາມບ່າວໄຊຄິດເນາະ, ຄັນວ່າໂຈນໄປປຸ້ນບໍ່ມາປັນກັນແລ້ວນີ້ ກໍເປີດໂປງມັນເບິດ, ເປີດໂປງມັນເບິດແລ້ວ ຮັບໂທດນຳກັນບັດນີ້ ຫັ້ນຕິ. ປາໂຕດຽວເນົ່າເບິດຂອງ ພີ່ນ້ອງເອີຍ, ຄືວ່າແຫຼະເນາະ. ມັນບໍ່ມີຄວາມສາມັກຄີກັນແມ່ນບໍ່ລະພີ່ນ້ອງ? ເວົ້າບໍ່ຕົງກັນ, ບາງຄົນກໍວ່າມືດຫຼອນວ່າຊັ້ນຊະ, ແມ່ກໍວ່າບັກມືດມັນຫຼອນ ມັນເວົ້າໄປເລີຍ, ເລື່ອງພະຍານາກມັນລະເມີເພ້ອຝັນໄປເລີຍ. ບ່າວໄຊຄິດວ່າບາງທີອາດຊິບໍ່ແມ່ນວ່າຫຼອນເນາະ, ບາງເທື່ອອາດຊິ ບາງເທື່ອນະ ບາງເທື່ອຕາມຄວາມເຊື່ອວ່າຊັ້ນ ຫຼອນເດ້ ເວົ້າໄປເລື້ອຍເນາະ ເພິ່ນມາບົ່ງປາກກໍບໍ່ຈັກ ເພິ່ນມາບົ່ງປາກໃຫ້ເວົ້າຄວາມຈິງ ບໍ່ໃຫ້ໂກຫົກ ບໍ່ໃຫ້ຂີ້ຕົວະຫຼອກລວງ ໂຕເອງເຂົ້າໄປເອົາປານນັ້ນວ່າຊັ້ນຊະ ເຂົ້າໄປເອົາແມ່ນວ່າເທື່ອດຽວເຈັດເທື່ອ ພີ່ນ້ອງເອີຍ ຟັງບໍ່ຜິດເນາະ ມືດເຂົ້າໄປ ເພາະວ່າມືດນີ້ເຂົ້າໄປເຈັດເທື່ອ ບ່າວໄຊກໍທັງສອງຄົນກໍຊິເຂົ້າໄປຫຼາຍເທື່ອຄືກັນ ເພາະວ່າເຂົ້າໄປແລ້ວມັນໄດ້ແລ້ວກໍອອກມາ ມັນໄດ້ແລ້ວກໍອອກມາ ອັນນີ້ແຫຼະກໍວ່າ ບັດນີ້ໂຊກຮ້າຍຊ້ຳ ບັດນີ້ເນາະ ເຄາະຊ້ຳກຳຊ້ອນ ພີ່ນ້ອງ ເຂົ້າໄປ ໄປຕິດໃນຖ້ຳ ອອກບໍ່ໄດ້ ບັດນີ້ເປັນເລື່ອງເປັນລາວເນາະ ເປັນເລື່ອງເປັນລາວກັນ ແຕ່ວ່າມາຟັງເບິ່ງນຳກັນວ່າເຫດການມັນຊິເປັນຈັ່ງໃດຕໍ່ໄປເນາະ ຖືວ່າອອກມາຄືວ່າແຕ່ມັນຊິງຽບສະຫງົບແລ້ວ ບໍ່ເຫັນທັງສອງຄົນ ກໍມີແຕ່ວ່າຄວາມເສຍໃຈເນາະ ສະແດງຄວາມເສຍໃຈນຳຄອບຄົວເພິ່ນກໍເທົ່ານັ້ນເອງທີ່ວ່າອອກບໍ່ໄດ້ ແຕ່ວ່າບ່າວໄຊໄດ້ຍິນໝັດແມວມາເນາະ ເຮົາກໍມາຟັງເບິ່ງນຳກັນ ຈັກແມ່ນຄວາມຈິງຫຼືບໍ່ນີ້ນະ ບ່າວໄຊທີ່ວ່າຕິດຕາມຂ່າວເນາະ ຕິດຕາມເພຈທີ່ວ່າກູ້ໄພທາງຝັ່ງໄທ ເພິ່ນວ່າຊິມາຊ່ອຍໄດ໋ພີ່ນ້ອງ ບ່າວໄຊຕິດຕາມເນາະ ເພິ່ນວ່າເພິ່ນຊິມາຊ່ອຍ ເພິ່ນຊິມາຊ່ອຍອີກນະ ພາລະກິດບໍ່ແລ້ວ ເພິ່ນວ່າເຮົານອນຕາບໍ່ຫຼັບ ຕໍ່ຊິໃຫ້ມາຊອກຫາເຫັນທັງສອງຄົນເປັນສົບກໍຕາມເນາະ ຖືວ່າພາລະກິດນະ ເຮົາຖືວ່າມັນຈົບແລ້ວ ແຕ່ວ່າຕອນນີ້ມັນຍັງເປັນປິດສະໜາ ມັນຍັງຄ້າງຄາໃຈ ມັນຍັງຄ້າງຄາໃຈຢູ່ ນອນກໍບໍ່ຫຼັບ ອີກຢ່າງທັງຄອບຄົວຂອງຜູ້ທີ່ວ່າປະສົບໄພເນາະ ພີ່ນ້ອງເນາະ ຢູ່ໃນຖ້ຳຫັ້ນ ທັງສອງຄົນຫັ້ນກໍໂທໄປຫາທັງຄຸນມານັດ ຫຼືວ່າຄຸນເກັ່ງກາດທຸກໆວັນວ່າ ມື້ໃດເຈົ້າຊິມາ ມື້ໃດເຈົ້າຊິມາຊ່ອຍຄົ້ນຫາຫັ້ນຕິ ບັດນີ້ຜູ້ທີ່ວ່າເປັນກູ້ໄພທີ່ວ່າມີຈິດໃຈເມດຕາ ເມດຕາສາຍທຳເພິ່ນວ່າຊັ້ນຊະ ເມດຕາທຳກູ້ໄພເພິ່ນນະ ຊື່ກໍເມດຕາຢູ່ແລ້ວ ເພິ່ນມີຄວາມເມດຕາກໍຄືຢາກມາຊ່ອຍແມ່ນບໍ່ລະພີ່ນ້ອງ ເຖິງວ່າເຂົາຊິເຮັດຫຍັງກໍຕາມ ເຂົາຊິໄປຄົ້ນໄປຫາຫຍັງກໍຕາມ ສຳລັບເພິ່ນນະ ເຖິງເຂົາຊິເອົາສົມບັດອອກມາເປັນພົກເປັນມັດກໍຕາມ ທາງກູ້ໄພຝັ່ງໄທບໍ່ຫວັງສິ່ງໃດຕອບແທນ ຈະແມ່ນເພິ່ນດີອີ່ຫຼີ ບ່າວໄຊວ່າ ດີແຮງ ບໍ່ຫວັງອີ່ຫຍັງນຳເພິ່ນ ບໍ່ຫວັງອີ່ຫຍັງນຳພວກທີ່ວ່າເຂົ້າໄປໃນຖ້ຳ ຫວັງຢ່າງດຽວກໍຄື ຢາກເອົາຊີວິດທັງເຈັດຄົນນີ້ອອກມາໃຫ້ລອດປອດໄພ ເຖິງວ່າທັງສອງຄົນນັ້ນຍັງອອກມາບໍ່ໄດ້ກໍຕາມເນາະ ສຳລັບບ່າວໄຊຮູ້ສຶກເຖິງຄວາມຫວັງດີຂອງເພິ່ນ ອັນນີ້ຄືຄວາມຈິງ ອັນນີ້ບ່າວໄຊເວົ້າຈາກໃຈຈິງເດີພີ່ນ້ອງເດີ ສຳລັບບ່າວໄຊເວົ້າອອກຈາກໃຈຈິງອີ່ຫຼີເນາະ ສຳລັບກູ້ໄພຝັ່ງໄທເພິ່ນເຮັດແບບນັ້ນ ເພິ່ນເປັນແບບນັ້ນອີ່ຫຼີ ຊ່ອຍຈົນບໍ່ໄດ້ຢືນຄືນບໍ່ໄດ້ນອນວ່າຊັ້ນຊະ ກາງເວັນກໍບໍ່ໄດ້ພັກຜ່ອນ ຍ້ອນເວລາເລີຍ ເຮັດຊ່ອຍແທ້ຊ່ອຍວ່າ ບໍ່ຫວັງສິ່ງໃດຕອບແທນ ກໍຄືເວົ້າເລື່ອງຄ່າຈ້າງຫຍັງ ແຮງງານຫຍັງກໍບໍ່ມີ ມາຊ່ອຍດ້ວຍນ້ຳຈິດນ້ຳໃຈອັນງາມ ຍ້ອນວ່າຄວາມຮັກແພງ ຄືຄຸນເກັ່ງກາດ ບາງຕອນຊ່ວງເຂື່ອນເຊນ້ຳນ້ອຍເຊປຽນແຕກ ເພິ່ນກໍມາ ພີ່ນ້ອງເອີຍ ຢູ່ທີ່ອັດຕະປືນະ ໂອ້ ບ່າວໄຊເຫັນພາບເກົ່າເພິ່ນ ເພິ່ນນີ້ຖືວ່າສຸດຍອດເລີຍ. ສິ່ງຕອນທີ່ວ່າບ່າວໄຊຮູ້ເດັ່ນໆທີ່ສຸດ ກໍຄືຕອນທີ່ວ່າມາຊ່ອຍຄົນຕິດຖ້ຳພັນໄຊເດ້ພີ່ນ້ອງ ຢູ່ລ່ອງແຈ້ງນີ້ ຖືວ່າພີ່ນ້ອງຝັ່ງໄທນ້ຳໃຈງົດງາມຫຼາຍເດີ ພີ່ນ້ອງຝັ່ງໄທທີ່ວ່າຟັງບ່າວໄຊຢູ່ນີ້ ຖ້າວ່າພີ່ນ້ອງຝັ່ງໄທເນາະ ເປັນຫຍັງກໍຕາມເນາະ ບ່າວໄຊເຊື່ອວ່າທຸກຄົນນີ້ແມ່ນຮ່ວມດ້ວຍຊ່ວຍກັນເຕັມທີ່ ພີ່ນ້ອງຝັ່ງໄທໃຈດີຫຼາຍ ແມ່ນຕັ້ງແຕ່ເຮົາຢູ່ລາວຍັງຂ້າມໂຂງມາຊ່ອຍຫັ້ນນະ ເລື່ອງລາວມັນຊິເປັນຈັ່ງໃດ ບ່າວໄຊບໍ່ສົນໃຈ ແຕ່ບ່າວໄຊຖ້າວ່າມາ ບ່າວໄຊນີ້ກໍຖືວ່າຕິດຕາມເພິ່ນ ແລ້ວກໍໃຫ້ກຳລັງໃຈເພິ່ນເນາະ ເພາະວ່າບ່າວໄຊບໍ່ຍ້ອງຍໍບໍ່ໄດ້ພີ່ນ້ອງເອີຍ ເພິ່ນເຮັດເກີນຄຳບັນຍາຍ ຫາສິ່ງໃດມາປຽບບໍ່ໄດ້ເນາະ ແລ້ວກໍຫຼາຍໆຄົນ ພີ່ນ້ອງຝັ່ງລາວເຮົາທີ່ວ່າເປັນອາສາກູ້ໄພ ທີ່ວ່າໄປຊ່ອຍເນາະ ກໍຖືວ່າເພິ່ນກໍຮ່ວມດ້ວຍຊ່ວຍກັນຫຼາຍໆຄົນ ທັງພີ່ນ້ອງຝັ່ງໄທ ກູ້ໄພເພິ່ນກໍໄດ້ຍົກຍ້ອງຫຼາຍໆຄົນວ່າຊັ້ນຊະ ບໍ່ວ່າຊິເປັນທ້າວອ້ວນ ທ້າວເອ ຫຼາຍໆຄົນ ຫຼືວ່ານ້ອງອາເລັກ ຫຼືວ່ານ້ອງຄິວເນາະ ທີ່ວ່າອາຍຸນ້ອຍໆ 15 ປີນະພີ່ນ້ອງ ທີ່ວ່າເພິ່ນເຂົ້າທຸກຊອກທຸກມຸມນະ ຖືວ່າສຸດຍອດເລີຍເນາະ ແຕ່ວ່າເລື່ອງທີ່ວ່າມັນເກີດຂຶ້ນໃນຕອນນີ້ ທີ່ວ່າມັນດຸເດືອດຢູ່ຕອນນີ້ເນາະ ທີ່ວ່າມັນຊິເປັນຂ່າວເນາະພີ່ນ້ອງເນາະ ມັນເປັນຂ່າວດັງກໍຄືເວົ້າເລື່ອງຄຳນີ້ແຫຼະພີ່ນ້ອງ ເວົ້າເລື່ອງຄຳວ່າທັງສີ່ຄົນນີ້ເອົາໄປສົ່ງບໍ່ ທ້າວມືດຍັງສົງໄສຢູ່ຫັ້ນນະ ເພາະວ່າຈັກເອົາໄປສົ່ງບໍ່ ບໍ່ເອົາໄປສົ່ງ ທ້າວມືດວ່ານີ້ ຖ້າວ່າຊິມາຈັບ ສົມມຸດວ່າເນາະ ຖ້າວ່າມີຄວາມຜິດກໍບ່າວມືດມີຫຼັກຖານເບິດ ທ້າວມືດມີຫຼັກຖານເບິດເນາະພີ່ນ້ອງເນາະ ເຮົາມາຕິດຕາມເບິ່ງວ່າ ບ່າວໄຊເຊື່ອແນ່ນອນ ຕະອິດວ່າກຳລັງເຂົ້າໄປເທື່ອທຳອິດ ຕອນທີ່ວ່າຟັງຂ່າວຕະອິດເນາະ ວ່າບໍ່ເຄີຍເຂົ້າໄປຈັກເທື່ອ ຕາມແຕ່ເພິ່ນໃຫ້ສຳພາດນະ ເຂົ້າໄປໃນຖ້ຳ ບໍ່ເຄີຍເຂົ້າໄປຈັກເທື່ອ ເຂົ້າໄປເທື່ອແລກກໍວ່າຊວຍຊ້ຳ ເພາະວ່າຝົນຕົກຮຳ ນ້ຳຖ້ວມ ນ້ຳຖ້ວມຮູຖ້ຳ ອອກມາບໍ່ໄດ້ ແຕ່ວ່າທ້າວມືດມາເປີດໂປງເນາະ ມາເປີດໂປງ ບ່າວມືດວ່າເວົ້າຄວາມຈິງເດ້ນີ້ ເວົ້າຄວາມຈິງ ຄວາມຈິງເປັນສິ່ງບໍ່ຕາຍ ລາວວ່າຈັ່ງຊີ້ນະ. ພີ່ນ້ອງມາຟັງນຳກັນທ້າຍຄລິບເດີພີ່ນ້ອງເດີ. ຈົບຄລິບບ່າວໄຊ ບ່າວໄຊຊິເອົາລົງທ້າຍຄລິບໃຫ້ມາຟັງທີ່ວ່າທ້າວມືດລາວເວົ້າເນາະ. ທ້າວມືດລາວບໍ່ຢ້ານ ຄວາມຈິງຄືສິ່ງບໍ່ຕາຍ ລາວວ່າແມ່ນອີ່ຫຼີເນາະ ຄວາມຈິງຄືສິ່ງບໍ່ຕາຍ. ເຮົາເຮັດສິ່ງໃດໄວ້ກໍຕ້ອງຍອມຮັບໃນສິ່ງທີ່ວ່າເຮົາເຮັດ ເຮົາຕ້ອງຍອມຮັບເລີຍເວີຍ ເພາະວ່າເຮົາເຮັດຜິດແມ່ນບໍ່ລະ ເຮົາກໍຍອມຮັບຜິດ. ເຮົາໄປຫາສິ່ງໃດ ເຮົາກໍວ່າຫາສິ່ງນັ້ນ. ຖ້າວ່າເຮົາໄປຫາສິ່ງທີ່ວ່າເປັນຊັບສົມບັດ ແຕ່ວ່າເຮົາບອກວ່າໄປຫາແນວອື່ນ ມັນກໍມີບັນຫາກັນ. ແຕ່ວ່ານີ້ເພິ່ນເວົ້າຄວາມຈິງແລ້ວ. ບາງຄົນກໍວ່າຂ່າວນີ້ຍັງບໍ່ທັນຈົບທັນແລ້ວ ວົນໄປວົນມາຢູ່ ເພາະວ່າເລື່ອງມັນບໍ່ຈົບບໍ່ສິ້ນນະພີ່ນ້ອງ. ເຮົາກໍຕ້ອງຕິດຕາມໄປນຳກັນວ່າມັນຊິຈົບແບບໃດ. ຜູ້ທີ່ວ່າອອກມາຈາກຖ້ຳ ຊິໄດ້ໄປຢູ່ໃສຕໍ່ ຊິໄດ້ໄປຢູ່ໃສຕໍ່ ກໍມາລຸ້ນເບິ່ງນຳກັນເນາະ. ຫຼືວ່າຢາກ ບ່າວມືດເພິ່ນວ່າ ຕອນທີ່ວ່າເພິ່ນເວົ້າວ່າຜີແມ່ໝ້າຍເອົາທັງສອງໄວ້ຫັ້ນນະ ບ່າວມືດເພິ່ນວ່າ ເປັນຫຍັງຫວາ ເພິ່ນວ່າ ຄືບໍ່ເອົາອ້າຍມືດນີ້ນາ ເພິ່ນວ່າ ຖ້າມືດນີ້ບໍ່ມີເມຍ ເອົາຫຍັງຄົນມີເມຍ ມືດວ່າ ມືດຢາກເສຍສະຫຼະຄວາມໂສດວ່າຊັ້ນຊະ ໄປຢູ່ກໍຢູ່ກັບຜີແມ່ໝ້າຍ. ຜູ້ທີ່ວ່າຢາກຢູ່ກັບຜີແມ່ໝ້າຍ ຜີແມ່ໝ້າຍກໍເລີຍບໍ່ເອົາຊ້ຳເນາະ. ແຕ່ວ່າເພິ່ນວ່າມືດນີ້ເປັນຄົນສຸຈະລິດວ່າຊັ້ນຊະ ກໍຊິແມ່ນແຫຼະ ເປັນຄົນຊື່ໆ ຕາມທີ່ບ່າວໄຊເບິ່ງເນາະ. ຖ້າວ່າເພິ່ນບໍ່ຫຼອນໃດ໋ ຄັນເພິ່ນບໍ່ຫຼອນກ່ຽວກັບຢູ່ໃນຖ້ຳອອກມາແລ້ວວ່າເປັນຫຼອນໆ ສະໄຕແບບເປັນບ້າຈັ່ງຊີ້ນະ ອັນນີ້ບ່າວໄຊກໍບໍ່ຮູ້ຄືກັນເນາະ. ຖ້າວ່າເພິ່ນບໍ່ຫຼອນ ຄືດັ່ງທີ່ເພິ່ນເວົ້າວ່າເພິ່ນບໍ່ຫຼອນ ບໍ່ມີໃຜຮູ້ດີທໍ່ກັບຕົວເຮົາເອງ ນີ້ແມ່ນຄວາມເພິ່ນເວົ້າ. ເຮົາຊິເປັນແນວໃດກໍຕາມ ຊິຫຼອນ ຫຼືວ່າຊິເປັນຄົນດີ ຊິເປັນຄົນເວົ້າຄວາມຈິງ ທີ່ເຮັດສິ່ງໃດກໍຕາມ ເຮັດຫຍັງລົງໄປເນາະ ບໍ່ມີຜູ້ໃດຮູ້ດີທໍ່ຕົວເຮົາເອງດອກ. ໂຕເຮົາເອງນີ້ເປັນຄົນຮູ້ເອງ ຮູ້ດີວ່າເຮົາເຮັດອີ່ຫຍັງລົງໄປ ຄືກັນກັບທ້າວມືດລາວເວົ້ານີ້ແຫຼະ. ສິ່ງທີ່ລາວເຄີຍເຮັດລົງໄປ ລາວໄປເອົາຄຳ ລາວກໍວ່າລາວໄປເອົາຄຳ ເຈັດເທື່ອກໍວ່າເຈັດເທື່ອ ບໍ່ໄດ້ຂີ້ຕົວໃດ໋ ບໍ່ໄດ້ຂີ້ຕົວ ເພາະວ່າລາວບໍ່ເຄີຍເວົ້າວ່າຄວາມຈິງເປັນສິ່ງທີ່ວ່າບໍ່ຕາຍພີ່ນ້ອງ. ແນ່ນອນບໍ່ຕາຍເນາະ ແຕ່ວ່າເຮົາກໍອາດຊິຕາຍຍ້ອນຄວາມຈິງທີ່ວ່າເຮົາເວົ້າມາ. ເພາະວ່າຖ້າວ່າຄວາມຈິງນັ້ນມັນເປັນສິ່ງທີ່ວ່າເອີ້ນວ່າມັນຜິດ ວ່າຊັ້ນຊະ ມັນຜິດ ເຮົາກໍຕ້ອງໄດ້ວ່າຕາມຜິດເນາະພີ່ນ້ອງເນາະ. ແຕ່ວ່າບ່າວມືດເພິ່ນເວົ້າອີ່ຫຼີແບບນີ້ເນາະ ບ່າວໄຊຊິເອົາຂຶ້ນໃຫ້ພີ່ນ້ອງເຮົາໄດ້ຟັງເນາະ ວ່າບ່າວມືດເພິ່ນເວົ້າແທ້ບໍ່ ວ່າເຂົ້າໄປເຖິງວ່າເຈັດເທື່ອແລ້ວ. ພີ່ນ້ອງເຊື່ອຄືກັນກັບບ່າວໄຊບໍ່ ວ່າເພິ່ນເຄີຍເອົາມາ ເຂົ້າໄປເອົາຄຳມາແລ້ວເນາະ. ຢູ່ນັ້ນເພິ່ນຄິດວ່າ ບ່າວໄຊຄິດວ່າມັນກໍຊິມີຫຼາຍນະ ຊັບສົມບັດຢູ່ໃນຫັ້ນນະ ດັ່ງທີ່ທ້າວມືດເພິ່ນເວົ້າຫັ້ນນະ ວ່າຊັ້ນຊະ. ເຮົາມາຟັງຄລິບນຳກັນເດີພີ່ນ້ອງ. ເພິ່ນຊິຄິດວ່າເຮົາຫຼອນຈັ່ງຊີ້ຈັ່ງຊັ້ນ ເຮົາກໍບໍ່ຢາກເວົ້າຫຼາຍ. ຄົນໄທບ້ານຄືແຫຼະ ຄົນບ້ານນອກນະບໍ່ເຂົ້າໃຈເຮົາ. ອັນພໍ່ແມ່ເຮົາວ່າເຮົາຫຼອນຈັ່ງຊີ້ຈັ່ງຊັ້ນ. ມື້ນັ້ນຂ້ອຍບອກນຳພໍ່ນຳແມ່ ເພິ່ນບໍ່ໄດ້ຕອບເຮົາຈັກຄຳ ມີແຕ່ໄຫ້. ໄຫ້ເຮັດຫຍັງຄືບໍ່ຕອບເຮົາຈັກຄຳ? ເຂົາຊິວ່າເຮົາຫຼອນ ຍອມຮັບວ່າຫຼອນຊະ. ຊິເວົ້າຫຍັງລະເວົ້າໂລດ. ໂຕເຈົ້າຂອງ ເຈົ້າຂອງຮູ້ດີ. ແລ້ວເລື່ອງຄຳຫັ້ນ ຕົວເຮົາເວົ້າໄປຫັ້ນ ມັນກໍເວົ້າຕາມພາສາເຮົາແຫຼະ ເວົ້າໄປລ້າໆແຫຼະ. ມັນອຸກອັ່ງໃຈນະ ມັນຕັ້ງສະຕິບໍ່ໄດ້ ມັນກໍເວົ້າໄປອັດໄປ ແລ້ວກໍລົງໄປ. ໂຕເດີມັນຜິດກໍຂໍໂທດ. ເອົາທາງອັນ ທາງນັ້ນເຂົາຊິວ່າເອົາຕຳຫຼວດມາຈັບຈັ່ງຊີ້ຈັ່ງຊັ້ນ ຊິເອົາມາໂລດ ບໍ່ຢ້ານ ຫຼັກຖານເຮົາກໍມີໝົດ. ຄວາມຈິງເປັນສິ່ງທີ່ບໍ່ຕາຍເນາະ. ແມ່ນ ເຂົາໄປເອົາຄຳ ແມ່ນໄປເອົາແທ້ເນາະ. ຂ້ອຍເຄີຍໄປເອົາອັນຫົກເຈັດເທື່ອແລ້ວ. ແມ່ນ ເຂົາໄປເອົາຄຳ ແມ່ນໄປເອົາແທ້ເນາະ. ຂ້ອຍເຄີຍໄປເອົາອັນຫົກເຈັດເທື່ອແລ້ວ. ແລ້ວເທື່ອທີເຈັດຂ້ອຍຈຶ່ງຕິດໃນຖ້ຳຫັ້ນ.